ຊື່ນແຈ່ມໃສ ຄວາມຮູ້ສຶກດີໃຈ ຍິ້ມຕະຫຼອດເນາະ. ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄົນເດີ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເນາະ. ຍິນດີຕ້ອນຮັບຊ່ອງອາຕູນ Channel. ມື້ນີ້ກໍມາກັບທີມງານ ກັບບ່າວເຈັບພີ່ນ້ອງ. ທັກທາຍແດ່ບ່າວເຈັບ. ສະບາຍດີເດີ. ເບິ່ງກ່ອນ ໃຫ້ໄດ້ຍິນສຽງກ່ອນ ໃຫ້ FC ໄດ້ຍິນສຽງກ່ອນ. ສະບາຍດີເດີ. ເນາະ ກະມື້ນີ້ກະຊິມາອັບເດດເບິ່ງການເຮັດເຮືອນຂອງນ້ອງດື່ມພີ່ນ້ອງເອີຍ. ກໍຄືມື້ນີ້ແຫຼະເພິ່ນເລີ່ມເຮັດພີ່ນ້ອງ. ບໍ່ຮູ້ວ່າເພິ່ນເຮັດຫຍັງແດ່ເນາະ ກໍເປັນຈັ່ງໃດກໍໄປຕິດຕາມຮັບຊົມເບິ່ງນຳກັນເລີຍເນາະ. ໄປ ໄປທຸກຄົນ ຕອນນີ້ກໍມາເບິ່ງບ່ອນທີ່ເພິ່ນເຮັດວຽກແລ້ວພີ່ນ້ອງເນາະ. ກະທີມງານເຮົາຢູ່ນີ້ກໍທັກທາຍແດ່ ບ່າວໂກ້ພີ່ນ້ອງເອີຍ. ສະບາຍດີຊ່າງ ສະບາຍດີ. ກະຂ້ອຍຍັງຖາມຢູ່ເນາະ ແຕ່ວ່າຍັງກົບໄມຢູ່ ສຽງບໍ່ຢາກໄດ້ຍິນແດ່. ກະມີແຕ່ວ່າຊິອັບເດດອັນນີ້ກ່ອນເດີ ເດີ ເອົາເລີຍ ເລີຍ. ສະບາຍດີກ່ອນນະ ນີ້ມີທາງນີ້ນະ. ໂອ້ ຕັບເຕົາ ສະບາຍດີຊ່າງ ສະບາຍດີແດ່. ກຳລັງເຊາະຢູ່ພີ່ນ້ອງເອີຍ. ນ້ອງເດີນກະພຸ້ນ ໄປຢືນເບິ່ງຢ່າງພາກພູມໃຈແຮງພີ່ນ້ອງ. ອັນນີ້ກະຜູ້ໜຶ່ງນາຍຊ່າງພີ່ນ້ອງ. ສະບາຍດີແດ່. ສະບາຍດີເດີ. ແມ່ນ ການເລີ່ມຕົ້ນມື້ນີ້ເນາະ. ອ້າຍບ່າວນົງກໍຢູ່ນີ້ພີ່ນ້ອງເອີຍ. ເອົ້າ ທັກທາຍສະບາຍດີແດ່. ໂດຍ ສະບາຍດີເດີ FC ບ່າວຕູນພີ່ນ້ອງເອີຍ. ມື້ນີ້ ໂອ້ ຄົບທີມງານເນາະ. ແມ່ນ ມື້ນີ້ທີມງານຄົບ ມາຈົນເຫື່ອແຕກເຫື່ອແຕນພີ່ນ້ອງເອີຍ. ຝົນບໍ່ຕົກມື້ນີ້. ແມ່ນ ຄືວ່າທາງຊ່າງເພິ່ນກະອຳນວຍຄວາມສະດວກດີບາດນີ້ເນາະ. ແມ່ນ ແມ່ນ ຝົນບໍ່ຕົກເດ້ ເພິ່ນກະບໍ່ມີອຸປະສັກ ເພິ່ນກະເຮັດເຕັມທີ່ບາດນີ້ພີ່ນ້ອງເອີຍເນາະ. ແມ່ນ ມື້ນີ້ກະມື້ແລກແຮງໝານທາງຊ່າງເພິ່ນພີ່ນ້ອງເອີຍເນາະ ເພາະວ່າເພິ່ນກະເຮັດເທື່ອລະມື້ທຳອິດເນາະ. ໂດຍ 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 ກະໄປຕິດຕາມເບິ່ງ ຕິດຕາມຊົມ ໂດຍ ພີ່ນ້ອງເອີຍເນາະ. ໂດຍ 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 ໂດຍ. ພີ່ນ້ອງເອີຍ ຈັງ ບໍ່ແລ້ວບໍ່? ບໍ່ແລ້ວ. ມັນຍາກປານນັ້ນບໍ່? ຢາກອັນນ່າ ເພາະວ່າໄມ້ມັນເດັ່ງຫຼາຍ ມັນຄົດຫຼາຍ. ມັນຄົດຫຼາຍ. ແມ່ນ. ຍາກໜ້ອຍໜຶ່ງເນາະ. ຍາກໜ້ອຍໜຶ່ງ. ບໍ່ແມ່ນໜ້ອຍໜຶ່ງເລີຍ ອັນບໍ່ແລ້ວມື້ໜຶ່ງ. ມື້ໜຶ່ງບໍ່ແລ້ວ. ເອົາປະມານເນາະ ເສົານີ້ປະມານສອງມື້ນີ້ແຫຼະ ເພາະວ່າກົບເຮົາມີເຄື່ອງດຽວ. ຈັ່ງໃດ ມື້ແລກນະ ຮູ້ສຶກຈັ່ງໃດ? ຊາຍມັນໜ້ອຍ. ຂໍຖາມຊ່າງໜ່ອຍຈັກໜ້ອຍໜຶ່ງ. ຈັບນະ ຊິຂໍສຳພາດຊ່າງໜ້ອຍໜຶ່ງ. ຈັບເລີຍກໍໄດ້ ຈັບເລີຍກໍໄດ້ ຈັບຈັ່ງຊີ້. ສະບາຍດີນະ. ໂດຍ ສະບາຍດີ. ເດີ ຊ່າງນີ້ຊື່ຈັ່ງໃດເດ້ ບໍ່ໄດ້ຖາມຊ້ຳຊ່າງ. ທ້າວລາມ. ໂອ້ ຊື່ຊ່າງລາມເນາະ. ໂດຍ ໂດຍ. ອໍ ແຕ່ວ່າມື້ນີ້ນີ້ ຫຍັບມາທາງນີ້ ມັນຈຶ່ງບໍ່ນັ້ນ. ງາມກວ່າໝູ່ເຮົາ ກໍຖືວ່າມື້ນີ້ນີ້ເປັນມື້ແລກເນາະ. ໂດຍ ໂດຍ. ກະວ່າກົບໄມ້ເສົານີ້ແລ້ວບໍ່ມື້ນີ້? ແລ້ວມື້ນີ້. ມື້ນີ້ແລ້ວເລີຍເນາະ. ແລ້ວ ແລ້ວ ເສົາແລ້ວ ແລ້ວໝົດມື້ແລງ. ມີຄວາມຫຍຸ້ງຍາກຫຼາຍສ່ຳໃດບໍ່ທີ່ເຮັດມື້ແລກນະ? ຈັບກ້ອງ ຈັບໄມສ່ຳນີ້ເລີຍ. ອັນນ່າ ເຮັດເຮືອນນີ້ມີຄວາມຫຍຸ້ງຍາກແນວໃດແດ່ນະ? ມີຄວາມຫຍຸ້ງຍາກແບບວ່າໄມ້ນີ້ມັນຄົດຫຼາຍ ເຂົາເລື່ອຍ ແບບວ່າມັນບໍ່ພຽງບໍ່ສະເໝີ. ໂອ້ ບ່ອນມັນຄົດ ບ່ອນມັນແບບ ຄືຕົກພຽກອີ່ຫຍັງແດ່ແນວນັ້ນ ແບບວ່າເຮົາ ຊ່າງຜູ້ເຮັດກໍຍາກ. ແມ່ນ. ມັນຊິບໍ່ຍາກ ແນວນັ້ນເນາະ. ໂດຍ ຄັນບໍ່ແລ້ວແຕ່ເຊົ້າເຮົາກົບ ບໍ່ແປງບໍ່ຫຍັງ. ກໍຄືໄມ້ນີ້ມັນ ກໍຍັງເອົາຈັກອີກປາດອອກອີກ. ກໍຄືໄມ້ມັນບໍ່ຊື່ເນາະ. ໂດຍ ຊັ້ນຊະ. ແຕ່ວ່າການກົບການຫຍັງກໍມັນມີຄວາມຫຍຸ້ງຍາກບ່ອນນັ້ນລະເນາະ ບ່ອນທີ່ໄມ້ມັນບໍ່ຊື່ ພີ່ນ້ອງເອີຍ. ໂດຍ ໂດຍ. ກໍວ່າມື້ນີ້ແລ້ວແລ້ວເນາະ ສຳລັບກົບນີ້. ແລ້ວແຕ່ເຊົ້າມື້ນີ້. ເພາະຕອນນີ້ກໍໄດ້ຢູ່ຫ້າເສົາແລ້ວນະ ແມ່ນບໍ່? ໂດຍ. ຕົວທີ່ແລ້ວ ແມ່ນ. ຍັງອີກສີ່ເສົາ ພີ່ນ້ອງ ຍັງອີກສີ່ເສົາ ເພາະວ່າທັງໝົດມີຢູ່ເກົ້າເສົາເນາະ. ໂດຍ ໂດຍ. ເອົາ ບໍ່ລົບກວນຊ່າງແລ້ວ ເອົາ ໃຫ້ຊ່າງເຮັດວຽກເລີຍ. ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ເຄີຍເຮັດມາກໍເຮົາກໍບໍ່ໄດ້ຄຳນວນປະມານວ່າ ຄັນວ່າ ບໍ່ ສູງສຸດກໍແມ່ນ ບິດພຽກ ປັບເສົາ ປັບໄດ້ແລ້ວ ແປະໝ່ອງກາງ. ເພາະວ່າເສົາມັນບໍ່ຊື່ເນາະ. ເຈົ້າ ເສົາບໍ່ຊື່ເດີ ເສົາບໍ່ຊື່ ເຮົາກໍເປັນໄດ້ປັບໃໝ່ເນາະ. ແມ່ນ. ເພາະວ່ານ້ອງດື່ມເພິ່ນສັ່ງເສົາອອກມາເອົາຈັ່ງຊີ້. ໂອ້ ບໍ່ເຫັນ ບໍ່ເຫັນ. ມາ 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 ເອົາອີກ. ເອົາ ດຶງຄັກໆເດີ. ແຕ່ວ່າຊ່າງເຮົາກໍມາດຕະຖານສູງເນາະ ແບບ ແມ່ນ ຊ່າງມາດຕະຖານສູງ ແບບວ່າມີຫຍັງຫຍັງແບບປັບເບິດ ໃຫ້ມັນງາມ ແບບສ່ຳທີ່ເຮັດໄດ້ຫັ້ນນະ. ແມ່ນໆ ເພິ່ນວ່າຕົວເອງຊິເຮັດສຸດຄວາມສາມາດ ເພິ່ນວ່າ. ແມ່ນ. ເລື່ອງງາມບໍ່ງາມ ອັນນີ້ໄວ້ທີຫຼັງ. ແມ່ນ. ງາມບໍ່ງາມໄວ້ທີຫຼັງເນາະ. ແຕ່ວ່າຕອນເຮັດນີ້ຕ້ອງເຮັດສຸດຄວາມສາມາດ. ເປັນກຳລັງໃຈໃຫ້ເດີ. ໂອເຄ ຢ້ຽມ ຢ້ຽມໃຈ. ພີ່ນ້ອງເອີຍ ຈັກຊອກນະພີ່ນ້ອງເອີຍເນາະ. ສູ້ໆ ສູ້ໆ. ນ້ຳມັນບໍ່ຂຶ້ນ. ຈັກເອົາພີ່ ພີ່ນ້ອງເອີຍ. ໂອເຄທຸກຄົນ ເມື່ອກີ້ນີ້ກະຄ້າຍໆຄືຖ່າຍໃຫ້ເບິ່ງບັນຍາກາດການເຮັດວຽກຂອງຊ່າງ ຊ່າງສາມຄົນພີ່ນ້ອງເອີຍເນາະ. ກະຖືວ່າຜ່ານການໄປໂດຍດີພີ່ນ້ອງ. ກະເພິ່ນເຮັດ ເພິ່ນກົບເສົາ ເສົາມີຢູ່ເກົ້າເສົາ. ແຕ່ວ່າຕອນນີ້ກະຊິມາຖາມນ້ອງເດີມເນາະ ມີຄວາມຮູ້ສຶກຈັ່ງໃດແດ່ ຊ່າງເພິ່ນເລີ່ມເຮັດເຮືອນແລ້ວເນາະ. ຕອນນີ້ນ້ອງເດີມກໍຢູ່ກັບທີມງານເຮົາແລ້ວ. ໂອເຄ ມາເລີຍ. ສະບາຍດີນ້ອງເດີມ. ໂດຍ ສະບາຍດີ. ຈັບອັນນີ້ກ່ອນ. ສະບາຍດີອີກຄັ້ງ. ໂດຍ ສະບາຍດີ. ສະບາຍດີບ່າວຕູນ. ສະບາຍດີເດີ ສະບາຍດີອີກຄັ້ງເດີ ສະບາຍດີອີກຄັ້ງເດີ FC ເດີ. ເບິ່ງ ເມື່ອກີ້ກະມາຖາມຊ່າງນະ. ແມ່ນ. ເພິ່ນກະຕັ້ງໃຈເລີຍ. ແມ່ນ ເພິ່ນຕັ້ງໃຈເຮັດວຽກ. ແຕ່ວ່າຕອນນີ້ກະມາຫານ້ອງເດີມອີກ. ມາຖາມຄວາມຮູ້ສຶກຂອງນ້ອງເດີມ. ແມ່ນ. ບໍ່ມີຫຍັງຫຼາຍ ເພາະວ່າທີມງານເຮົາກໍເຕັມທີ່ມາຫານ້ອງເດີມຕະຫຼອດນະ. ບາງມື້ບ່າວເຈັບກໍບໍ່ໄດ້ມາ ມີແຕ່ວ່າສອງມື້ມາເທື່ອໜຶ່ງວ່າຊັ້ນຊະ. ຄັນຊິມາຄູ່ມື້ກໍ ໂອ້ ມັນເກີນໄປພີ່ນ້ອງ. ນ້ອງເດີມຊິບໍ່ວ່າເອົາບໍ່ເນາະ? ຄູ່ມື້ນະ. ເອົ້າ ຮູ້ສຶກຈັ່ງໃດແດ່ເດີມ ນ້ອງເດີມ ທີ່ແບບທາງອ້າຍຊ່າງເພິ່ນກໍເລີ່ມເຮັດເຮືອນເຮັດຊານແລ້ວ ຮູ້ສຶກຈັ່ງໃດແດ່? ຮູ້ສຶກດີໃຈ ແລ້ວກໍດີໃຈແຮງ. ດີໃຈເນາະ. ສົດຊື່ນແຈ່ມໃສ ຄວາມຮູ້ສຶກດີໃຈ. ຍິ້ມຕະຫຼອດເນາະ. ໂດຍ ຍິ້ມໄດ້ ຍິ້ມເລີຍ ຍິ້ມແບບ ຍິ້ມກວ້າງໆເລີຍນີ້. ແບບຫົວບໍ່? ລອງຫົວເບິ່ງ ແບບຫົວແບບສະໃຈເນາະ. ໄດ້ບໍ່? ໂອເຄ. ແບບ FC ເພິ່ນບໍ່ຢາກໃຫ້ນ້ອງເສົ້າກໍນະ ແບບ FC ເພິ່ນເບິ່ງ ເພິ່ນວ່າເບິ່ງຍາມໃດນ້ອງເດີມນີ້ແບບເສົ້າໆນະ ຢາກໃຫ້ນ້ອງເດີມແບບຍິ້ມແຍ້ມແຈ່ມໃສນີ້ ເບີກບານຫັ້ນນະ. ເອົ້າ ບ່າວເຈັບມີຫຍັງຊິຖາມນ້ອງເດີມບໍ່? ຖາມ. ບ່າວເຈັບກໍ ໂອເຄ ເນາະ. ເມື່ອຍບໍ່? ເມື່ອຍ. ຖາມແດ່ ມື້ອື່ນນີ້ນ້ອງຊິໄປໃສ ຫຼືວ່າຢູ່ນີ້ ຫຼືວ່າມີວຽກມີງານ? ຢູ່ນີ້ ແຕ່ວ່າໄປຫາຂອງກິນ. ມື້ອື່ນ ໄປຫາຂອງກິນ. ໂດຍ. ຂອງກິນອີ່ຫຍັງ? ຜັກກູດ. ຜັກ ກູດ. ພາອ້າຍໄປໄດ້ບໍ່? ອ້າຍຢາກເບິ່ງວ່ານ້ອງຫາແບບໃດນະ. ຫາກິນແບບໃດ? ມີແຕ່ອ້າຍ ພວກອ້າຍນີ້ແຫຼະ. ພວກອ້າຍ ພວກອ້າຍນີ້ກັບບ່າວຕູນນີ້ຊິໄປ ແມ່ນ ໃຫ້ໄປບໍ່? ມື້ອື່ນໄປອັບເດດວິຖີຊີວິດຂອງນ້ອງເດີມເນາະ. ແມ່ນ ແບບວ່າຊີວິດຈິງນີ້ຫາກິນແຕ່ລະມື້ແຕ່ລະເວັນນະ ລາວນີ້ ຕົວຢ່າງວ່າຂອງກິນທີມງານເຮົາເບິດນີ້ນະ ລາວຊິເອົາຫຍັງກິນນະ ຄວາມໝາຍນະ. ແມ່ນ. ເຮົາຕ້ອງໄປເບິ່ງຕົວຈິງວ່າລາວຫາຫຍັງແດ່ ລາວກິນຫຍັງແດ່ ແລ້ວກໍຊິໄປກິນເຂົ້ານຳເພິ່ນອີກ. ຕອນມາແຕ່ເຊົ້າເດ້ຊັ້ນ. ແມ່ນ ເຮົາຕ້ອງມາແຕ່ເຊົ້າປະມານ 8 9 ໂມງຊະ. ແຕ່ວ່າບ່າວເຈັບກໍຕື່ນສວຍພີ່ນ້ອງ ກາງຄືນນີ້ບໍ່ນອນ ແລ້ວຕອນເຊົ້ານີ້ຕື່ນສວຍພີ່ນ້ອງ ເພາະວ່າທີມງານເຮົາຕັດຄລິບຫັ້ນນະ ເພາະວ່າເຮົາຕັດຄລິບເຮົາກໍນອນເດິກນະ. ຍັບມັນດັນມັນບ່ອນໄໝ. ໂດຍ. ໂດຍ ມື້ອື່ນພາໄປເດີ. ໂດຍ. ນີ້ແຫຼະ. ມື້ອື່ນນະພີ່ນ້ອງ ມື້ອື່ນ. ແຕ່ວ່າເພື່ອນນ້ອງກໍ ທີມງານເຮົາເລີ່ມເຮັດ ແລ້ວກໍຊ່າງກໍເລີ່ມເຮັດ ແຕ່ວ່າຢາກໃຫ້ນ້ອງເດີມຫັ້ນນະ ຂອບຄຸນ FC ຜູ້ໃຫຍ່ໃຈດີນະ. ມີແຕ່ວ່າມື້ອື່ນເນາະ ພວກອ້າຍຊິມາແຕ່ເຊົ້າເດີ. ໂດຍ. ນ້ອງມີຫຍັງແດ່ໃຫ້ພວກອ້າຍຊ່ອຍບໍ່ ແບບວ່າອຸປະກອນອີ່ຫຍັງນະ ແຕ່ເຮືອນແຕ່ຊານພວກນ້ອງ ພວກອ້າຍນະ ຢ້ານວ່າແບບຂອງນ້ອງບໍ່ມີຫັ້ນນະ ອຸປະກອນຫັ້ນນະ ຫຼືວ່າມີໝົດແລ້ວ? ອຸປະກອນການຫາຜັກບໍ່ ຫາຫຍັງເນາະ? ມີເບິດແລ້ວ. ມີເບິດແລ້ວເນາະ. ໂດຍ. ແກກໍມີແຕ່ວ່າມາແຕ່ໂຕເລີຍ ອ້າຍກໍ ໂອເຄທຸກຄົນ ມີແຕ່ວ່າມື້ອື່ນຢ່າລືມຕິດຕາມຊີວິດຂອງນ້ອງເດີມ ຊີວິດຈິງຂອງເພິ່ນນັ້ນແຫຼະ. ມື້ອື່ນເພິ່ນຊິພາໄປຫາຜັກແຄມຫ້ວຍເນາະ. ໂດຍ. ມີແຕ່ວ່າມື້ອື່ນເຈີກັນ. ກະກະມືດກໍຕ້ອງຂໍຂອບໃຈທາງ FC ທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເດີເນາະ. ກະຄລິບຕໍ່ໄປນີ້ກະຊິໄປບ້ານທົ່ງຫວາຍພີ່ນ້ອງ ກະຄືບ່າວຕູນເອງກະ ເພາະວ່າເຄື່ອງຂອງບ່າວເຈັບມັນມີຫຼາຍແດ່ເນາະ ທາງຜູ້ໃຫຍ່ໃຈດີເພິ່ນຊ່ອຍຫັ້ນນະ ເພິ່ນໃຫ້ຊື້ທາງໜອງຮຳ ແລ້ວກະບໍ່ຮູ້ວ່າຊື່ຈັ່ງໃດ ໜອງຮຳ ແລ້ວກະ ບໍ່ຈື່ນະ ຈື່ຊື່ ສອງຄົນນັ້ນແຫຼະ ຜູ້ທີ່ພໍ່ແມ່ປະກັນ ແລ້ວກະແຍກໄປຫາຄອບຄົວໃໝ່ຫັ້ນນະ. ກະທາງຜູ້ໃຫຍ່ໃຈດີເພິ່ນໄດ້ຊ່ອຍທາງບ່າວເຈັບ ແລ້ວກະມີເຄື່ອງຢາກຫຼາຍແດ່ນະ ເພາະທາງລົດເຮົາກະເປັນລົດຈັກລົດນ້ອຍແດ່ ກະຊ່ອຍກັນໄປ. ໂອເຄທຸກຄົນ ສຳລັບຄລິບນີ້ກະຊິຂໍໂຕໄປບ້ານທົ່ງຫວາຍກ່ອນ ແລະ ຂໍກ່າວຄຳວ່າສະບາຍດີເດີ ໄປເຈີກັນຢູ່ພຸ້ນເລີຍ.